ສະບາຍດີເພື່ອນໆ ຈາກອາລີຟາມເນາະ, ມື້ນີ້ກໍມາສົ່ງສູດຜັກໄຂ່ຄືເກົ່າເດີເຈົ້າເດີ. ສູດຜັກໄຂ່ເຮົາມີສອງໜ່ວຍມາສົ່ງເຈົ້າ ມື້ນີ້ 176 ໜ່ວຍ ເກຣດເອເຕັມສະເປັກເຈົ້າ, ແລ້ວກໍມີຕູ້ຜັກໄຂ່ນົກກະຈອກເທດລຸ້ນ 12 ໜ່ວຍເນາະເຈົ້າເນາະ. ໂຕນີ້ກະຢູ່ອາລີຟາມກໍລ້ຽງປະຈຳເດີເຈົ້າເດີ, ລ້ຽງນົກກະຈອກເທດ ລ້ຽງເປັດ ລ້ຽງໄກ່ ລ້ຽງປະຈຳເຈົ້າ, ໂດຍສະເພາະແມ່ນນົກກະຈອກເທດກໍຟັກຂາຍຢູ່ເຈົ້າເນາະ, ແຕ່ວ່າເຮົາກໍບໍ່ໄດ້ສູ້ກົບປານໃດເຈົ້າ ເພາະວ່າລູກຄ້າຈອງປະຈຳ ແລ້ວກໍສັ່ງປະຈຳເຈົ້າ. ເຮົາກໍເລີຍບໍ່ໄດ້ສູ້ກົບເຈົ້າເນາະ, ກໍຟັກຢູ່ ດຽວນີ້ກໍຟັກປະຈຳຢູ່ເດີເຈົ້າເດີ. ຢູ່ໃນຟາມກໍລ້ຽງປະຈຳນົກກະຈອກເທດເຈົ້າ, ເຂົ້າມາເບິ່ງໄດ້ເຈົ້າ, ເຂົ້າມາເບິ່ງຕົວຈິງ. ຄືຜະລິດອັນນັ້ນ ປູກຜັກໄຂ່ທາງອາລີຟາມກໍແມ່ນໄດ້ລ້ຽງແທ້ໆເດີເຈົ້າເດີ, ລ້ຽງແທ້ຟັກຈິງເຈົ້າ, ເອົານິຍາມມາໃຫ້ ມາຈາກປະສົບການຕົວຈິງຂອງເຮົາເຈົ້າເນາະ. ສຳລັບປູກຜັກໄຂ່ເປັດໄກ່ນີ້ບໍ່ໃຫ້ວ່າແລ້ວເຈົ້າ, ເພາະເຮົາມີປະສົບການໃນທີ່ຢູ່ໃນວົງການຕົວນີ້ກໍເກືອບຊິຮອດ 10 ປີແລ້ວເຈົ້າ ເທົ່າປັດຈຸບັນນີ້. ສະນັ້ນ ຊື້ປູກຜັກໄຂ່ຈາກອາລີຟາມ ທ່ານຈະໄດ້ຄູ່ມືຫຍັງຄົບຊຸດເດີເຈົ້າເດີ. ຂອບໃຈຫຼາຍໆທີ່ຕິດຕາມຮັບຊົມເດີເຈົ້າເດີ. ເບິ່ງຣີວິວຕື່ມໃນໂພສນີ້ ເຮົາປະໄວ້ຢູ່ເຈົ້າ.